ສະບາຍດີ, ຂ້ອຍເອງຊື່ນາງ ແກ້ວຕາ ຫຼ້າວິໄລ, ຮຽນພາກວິຊາສ້າງຄູຄະນິດສາດ ລະບົບ 12+4. ມື້ນີ້ຈະມານຳສະເໜີວິຊາລາວສຶກສາ ເຊິ່ງສອນໂດຍອາຈານ ບຸນລຽນ ເທບພອນໄຊ. ຂໍ້ 1.2.6.3 ພະເຈົ້າອະນຸວົງນຳພາປະຊາຊົນຕໍ່ສູ້ກູ້ເອກະລາດຈາກສັກດິນາສະຫຍາມ. ຂໍ້ ກ ການວາງແຜນເພື່ອຕໍ່ສູ້. ເພື່ອເຮັດໃຫ້ແຜນການຕໍ່ສູ້ກູ້ຊາດເປັນຜົນສຳເລັດໄດ້, ຈຶ່ງຕົກລົງຈັດຕັ້ງກຳລັງອອກເປັນສາມກອງທັບໃຫຍ່ຄື ໜຶ່ງ ກອງທັບຫຼວງແມ່ນເຈົ້າອະນຸວົງເປັນແມ່ທັບ, ໂດຍມີເຈົ້າລາຊະວົງເຫງົ້າ ແລະ ແມ່ທັບນາຍກອງທີ່ເກັ່ງກ້າເປັນຜູ້ຊ່ວຍ, ມີກຳລັງພົນທັງໝົດ 9,000 ຄົນ, ຊ້າງ 400 ໂຕ ແລະ ມ້າ 200 ໂຕ. ສອງ ກອງທັບທີສອງນຳພາໂດຍເຈົ້າລາຊະບຸດໂຍ່, ເຈົ້ານະຄອນຈຳປາສັກ, ປະກອບມີທະຫານ 2,000 ຄົນ. ສາມ ກອງທັບທີສາມນຳພາໂດຍອຸປະລາດຕິດສະ, ປະກອບມີທະຫານ 3,000 ຄົນ, ຊ້າງ 100 ໂຕ ແລະ ມ້າ 40 ໂຕ. ຂໍ້ ຂ ການດຳເນີນສົງຄາມກອບກູ້ເອກະລາດ. ຂໍ້ 1 ການເຄື່ອນກຳລັງພົນ. ໃຫ້ເຈົ້າອຸປະລາດຕິດສະນຳກຳລັງຍົກທັບອອກໄປຂັບໄລ່ກອງທັບສະຫຍາມ ທີ່ມາທຳການຊັກເລກອອກຈາກຫົວເມືອງໃນທິດຕາເວັນອອກສຽງເໜືອ ຄື ຢູ່ກາລະສິນ, ຮ້ອຍເອັດ, ຂອນແກ່ນ, ຊົນນະບົດ ແລ້ວນຳເອົາຄົນລາວກັບຄືນສູ່ວຽງຈັນ. ໃຫ້ເຈົ້າລາຊະບຸດໂຍ່ເຄື່ອນກຳລັງອອກຈາກຈຳປາສັກ ໄປຂັບໄລ່ສັກດິນາສະຫຍາມອອກຈາກຫົວເມືອງທາງທິດຕາເວັນອອກ ເຊັ່ນ ເຂມມະລາດ, ອຸບົນ, ສີສະເກດ, ເດດອຸດົມ, ຍະໂສທອນ ແລະ ອື່ນໆ. ໃຫ້ເຈົ້າໜໍ່ຄຳຜູ້ເປັນຫຼານຊາຍ ຍົກທັບໄປທາງພາກເໜືອ ຂັບໄລ່ຕົວແທນສັກດິນາສະຫຍາມອອກຈາກຫົວເມືອງລາວທາງຝ່າຍເໜືອ ແລ້ວເກັບເກນຄົນມາຊ່ວຍວຽງຈັນເພື່ອເປັນກຳລັງເສີມ. ຂໍ້ 2 ການສູ້ຮົບ. ກອງທັບລາວລ້ານຊ້າງໄດ້ດຳເນີນການຕໍ່ສູ້ຕ້ານຄືນຢ່າງອົງອາດໃນຫຼາຍບັ້ນຮົບ ເຊັ່ນ ບັ້ນຮົບທົ່ງສຳລິດ, ບັ້ນຮົບໜອງບົວລຳພູ, ບັ້ນຮົບທົ່ງສົ້ມປ້ອຍ ແລະ ພູເຂົ້າສານ. ໜຶ່ງ ບັ້ນຮົບທົ່ງສຳລິດ ເປັນຈຸດເລີ່ມຕົ້ນຂອງການປະທະກຳລັງຂອງກອງທັບລາວກັບກອງທັບສັກດິນາສະຫຍາມ, ໂດຍມີເຈົ້າເມືອງລາຊະສິມມາ ຮູ້ເຫັນເປັນໃຈກັບສະຫຍາມ, ວາງແຜນການຊ້ອນການຕໍ່ສູ້ກັບກອງທັບວຽງຈັນ. ສອງ ບັ້ນຮົບໜອງບົວລຳພູ. ຫຼັງຈາກຕົກລົງກັນແລ້ວ, ເຈົ້າອະນຸວົງໄດ້ສັ່ງໃຫ້ເຈົ້າລາຊະວົງຍົກທັບຂຶ້ນໄປທາງເມືອງຫຼົ່ມສັກ ແລະ ໄປຕັ້ງຄ້າຍຢູ່ເມືອງຫຼົ່ມສັກ. ສາມ ບັ້ນຮົບທົ່ງສົ້ມປ້ອຍ ແລະ ພູເຂົ້າສານ ເປັນສະໜາມຮົບໃນການຕັດສິນສົງຄາມປີ ຄ.ສ. 1827 ກໍວ່າໄດ້, ເພາະສອງຄ້າຍນີ້ຖືກຈັດຕັ້ງໃຫ້ເປັນດ່ານຮົບສຸດທ້າຍ ໃນການປ້ອງກັນບໍ່ໃຫ້ສັດຕູເຂົ້າມາສູ່ເມືອງວຽງຈັນໄດ້. ຂໍ້ 3 ການບຸກຍຶດວຽງຈັນ. ຫຼັງຈາກສຳເລັດໃນການຍຶດຄ້າຍທະຫານລາວໄດ້ທີ່ທົ່ງສົ້ມປ້ອຍ ແລະ ພູເຂົ້າສານ ໃນວັນທີ 25 ພຶດສະພາ 1827, ຕໍ່ມາກອງທັບສະຫຍາມກໍເຂົ້າຍຶດຕົວເມືອງວຽງຈັນສຳເລັດວັນທີ 30 ພຶດສະພາ ຄ.ສ. 1827. ເມື່ອຍຶດນະຄອນຫຼວງວຽງຈັນໄດ້ແລ້ວ, ພວກເຂົາດຳເນີນການປຸ້ນລະດົມ, ຍຶດເອົາເງິນຄຳ, ຊັບສົມບັດ, ພະພຸດທະຮູບອົງສຳຄັນ ເຊັ່ນ ພະສຸກ, ພະເສີມ, ພະໄຊ, ພະແຊກຄຳ, ພະແກ່ນຈັນ, ພະເງິນຫຼໍ່, ພະເງິນບຸ, ພະສັນສົມໝໍ່, ພະນາກສະຫວາດ, ພະສົງນ້ຳ, ພະນາກປຸກສີລາ, ຕັດຕົ້ນໄມ້ກິນໝາກ, ທຳລາຍກຳແພງເມືອງວຽງຈັນ ແລ້ວຍັງຈັບກຸມກວາດຕ້ອນຊາວວຽງຈັນໄປບາງກອກ ແລະ ພວກເຂົາທຳການຈູດເຜົາເມືອງວຽງຈັນຈົນຮາບກ້ຽງ. ຂຂ ການສືບຕໍ່ຕໍ່ສູ້ຕ້ານສັກດິນາສະຫຍາມຄັ້ງທີສອງຂອງເຈົ້າອະນຸວົງ. ປີ ຄ.ສ. 1828 ພະອົງ ແລະ ເຈົ້າລາຊະວົງໄດ້ນຳກຳລັງກັບຄືນວຽງຈັນ ເພື່ອສົມທົບກັບນາຍທະຫານລ້ານຊ້າງ ທີ່ຄອຍດັກສະກັດລັດຕີຕໍ່ສູ້ກັບສະຫຍາມ ແລະ ທຳການຍຶດເອົາຕົວເມືອງວຽງຈັນຄືນໃນເດືອນ 8 ແຮມ 7 ຄ່ຳໄດ້ສຳເລັດ. ຂງ ສາເຫດການປາລາໄຊຂອງຂະບວນການຕໍ່ສູ້ກູ້ຊາດ ແມ່ນມາຈາກຫຼາຍສາເຫດດັ່ງນີ້: ໜຶ່ງ ກຳລັງ, ຝ່າຍສະຫຍາມມີກຳລັງຫຼາຍກວ່າ. ສອງ ອາວຸດ, ຝ່າຍສະຫຍາມມີອາວຸດຫຼາຍ ແລະ ທັນສະໄໝກວ່າ. ສາມ ການຕີລາຄາສະພາບການບໍ່ທັນລະອຽດ. ສີ່ ຄວາມເປັນເອກະພາບພາຍໃນ. ຂຈ ຄວາມໝາຍປະຫວັດສາດຂອງຂະບວນການຕໍ່ສູ້ກູ້ຊາດ. ການຕໍ່ສູ້ຕ້ານສັກດິນາສະຫຍາມ ໄດ້ເຮັດໃຫ້ຄົນລາວ, ຊາວລາວມີຄວາມຄຽດແຄ້ນຕໍ່ສັກດິນາສະຫຍາມຢ່າງເຂັ້ມຂຸ້ນ ແລະ ເພີ່ມທະວີ. ປະຊາຊົນລາວໄດ້ຈົດຈຳນ້ຳໃຈຮັກຊາດ ແລະ ວີລະກຳແຫ່ງການຕໍ່ສູ້ສະໄໝພະເຈົ້າອະນຸວົງໄວ້ຢ່າງບໍ່ມີວັນລືມ ຈົນມາຮອດປັດຈຸບັນ. ເຖິງວ່າຈະບໍ່ໄດ້ຮັບໄຊຊະນະ, ແຕ່ມັນກໍໄດ້ມີຄວາມໝາຍອັນໃຫຍ່ຫຼວງໃນປະຫວັດສາດ. ການຕໍ່ສູ້ຂອງຊາວລາວເຮັດໃຫ້ຄົນລາວໃນຍຸກຕໍ່ມາໄດ້ສຶກສາຮ່ຳຮຽນເອົາເປັນແບບຢ່າງ ແລະ ນຳມາປະຕິບັດ. ການລາຍງານກໍສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.